ເອົາ ທຸກຄົນ ຕອນນີ້ທີມງານເຮົາກຳລັງເກັບຜັກໜາມແດ່ ແລະ ຜັກສະຫຼອຍແດ່ເນາະ. ຜັກສະຫຼອຍບໍ່ຮູ້ແຫຼະ ພາສາອື່ນ ພາສາລາວ ລາວເທິງເອີ້ນກໍຜັກສະຫຼວຍທຸກຄົນ. ນີ້ເຮົາເອີ້ນຜັກສະຫຼວຍ ເຫັນໃບແຫຼມໆນີ້ ອ່ອນໆນີ້ທຸກຄົນ ສີແດງໆນີ້ ນີ້ແຫຼະ. ນີ້ໆ ເຫັນບໍ່? ເອົາ ທຸກຄົນ ມື້ນີ້ບັນຍາກາດຕອນແລງເນາະ ບ່າວເພັດກັບສາວສຸກເນາະ. ອັນນີ້ຄືວ່ານ້ອງຂ້ອຍຊື່ວ່າທ້າວນ້ອຍ ທຸກຄົນ ຊິພາພວກເຮົາໄປເກັບຜັກຢູ່ເຊລະນອງເນາະ ເຂດຊົນນະບົດເນາະ ເມືອງນອງ ທຸກຄົນ ແຂວງສະຫວັນນະເຂດ. ເອົາ ເປັນຈັ່ງໃດກໍຢ່າລືມໄປເບິ່ງນຳກັນເດີ ບ່າວເພັດກໍຊິໄປເກັບຜັກມື້ນີ້ເນາະ ບັນຍາກາດຕອນແລງ. ເອົາ ສະບາຍດີສາວສຸກ. ໂດຍ ສະບາຍດີເດີ FC ບ່າວເພັດ ເຜົ່າມັງກອງບໍ່? ໂດຍ ເຜົ່າມັງກອງ. ມື້ນີ້ເຮົາກໍຊິພາ FC ທຸກຄົນໄປເກັບຜັກແຄມເຊລະນອງເດີ ຢູ່ບ້ານສາວສຸກເອງທຸກຄົນ. ໂດຍ ມື້ນີ້ກໍບັນຍາກາດຕອນແລງທຸກຄົນ ໄປນຳກັນເລີຍ. ໂດຍ ໄປນຳກັນ ບາຍບາຍ ໄປເລີຍ. ເອົາ ທຸກຄົນ ຕອນນີ້ບ່າວເພັດກໍເດີນທາງໃກ້ຊິຮອດແຄມເຊແລ້ວເນາະ ໄປເກັບຜັກນຳກັນຕອນແລງໆ ບັນຍາກາດດີທຸກຄົນ. ເອົາ ໄປເລີຍ. ເອົາ ທຸກຄົນ ບ່າວເພັດກໍກຳລັງເດີນທາງໄປຫາຜັກ ໄປເອົາຜັກຢູ່ແຄມເຊລະນອງເນາະ ເມືອງນອງ ແຂວງສະຫວັນນະເຂດ. ບ່າວເພັດດຳລົງຊີວິດທຳມາຫາກິນ ເພື່ອຊິໄດ້ອາຫານການກິນຢູ່ເຂດຊົນນະບົດ ມັນບໍ່ໄດ້ງ່າຍທຸກຄົນ. ເບິ່ງເສັ້ນທາງກໍມັນຍາກນີ້ ເປັນຫີນນີ້ ເປັນຖ້ຳທຸກຄົນ ເປັນຕະພັງຫີນ ເສັ້ນທາງເຮົາ ໂອ້ຍ ຂີ່ລົດບໍ່ໄດ້ທຸກຄົນ ເຮົາຕ້ອງຍ່າງເອົາເດ້. ຄັນວ່າດຳລົງຊີວິດເພື່ອຊິໄດ້ກິນອາຫານຜັກອາຫານປາ ອາຫານໃສ່ໝ້ອງໃສ່ເບັດເນາະ ຕຶກແຫບໍ່ ເຮົາເດີນທາງແບບວ່າເສັ້ນທາງມັນຍາກ ມີແຕ່ເສັ້ນທາງນີ້ມີແຕ່ຕະພັງຫີນທຸກຄົນ. ໂອ້ ເອົາ ອັນນີ້ຄືທີມງານເຮົາເດີທຸກຄົນເດີ ສາວສຸກເນາະ. ເອົາ ທຸກຄົນ ເບິ່ງນີ້ ເດີນທາງໄກເຕີບຈາກບ້ານມາໄກ ເພື່ອດຳລົງຊີວິດ ທຳມາຫາກິນ ຫາເກັບຜັກເກັບ ເຫັນຫຍັງກໍເອົາອັນນັ້ນແຫຼະທຸກຄົນ. ບໍ່ໄດ້ວ່າແຕ່ຜັກ ບໍ່ໄດ້ວ່າແຕ່ປາ ຫຼືວ່າຫອຍເນາະ ຢູ່ແຄມເຊເຫັນຫຍັງກໍເອົາອັນນັ້ນ. ຄັນວ່າໄດ້ບໍ່ໄດ້ກໍບໍ່ເປັນຫຍັງ ເຮົາກໍໄປຕິດຕາມເບິ່ງນຳກັນທຸກຄົນ. ມື້ນີ້ບ່າວເພັດດຳລົງຊີວິດຕາມທຳມະຊາດບ້ານເຮົາ ຢູ່ເຂດຊົນນະບົດເນາະ ເມືອງນອງ. ເອົາ ນີ້ຄືວ່າເສັ້ນທາງບ່າວເພັດເດີນທາງທຸກຄົນ. ໂອ້ຍ ມັນບໍ່ໄດ້ງ່າຍທຸກຄົນ ເບິ່ງ ມີແຕ່ທາງຫີນເບິດຢູ່ນີ້. ຄັນວ່າຍ່າງບໍ່ດີ ລົ້ມກໍບາດເຈັບເດ້ທຸກຄົນເນາະ. ເອົາ ທຸກຄົນ ບ່າວເພັດກະຮອດແຄມເຊແລ້ວເນາະ ໃກ້ຊິຮອດເຮືອແລ້ວ. ເຮົາກະຈັກໜ້ອຍກະຂີ່ເຮືອເນາະ ໄປເອົາຜັກ ເອົາເຫັນຫຍັງກະແລ້ວແຕ່ ຢູ່ເຂດຊົນນະບົດ ບ້ານໄມ້ບ້ານປ່າເນາະ. ມື້ນີ້ບ່າວເພັດເດີນທາງຊີວິດອອກທຳມາຫາກິນແບບທຳມະຊາດບ້ານເຮົາເດີທຸກຄົນ. ນີ້ຄືທີມງານເຮົາທຸກຄົນ ບໍ່ມີເຮືອເນາະ ແຕ່ໄປເບິ່ງຢູ່ພຸ້ນແຫຼະ ມີບໍ່ມີກໍບໍ່ຈັກຄືກັນໃດ໋. ຄັນມີກໍໄປ ບໍ່ມີກໍກັບທຸກຄົນ. ບໍ່ມີເຮືອໃດ໋ ຊິໄປຈັ່ງໃດເນາະ. ເຮົາກໍຫາຜັກແນວກິນຢູ່ທຳມະຊາດແຄມນ້ຳເຊເຮົາ ຍ່າງບໍ່ໄດ້ທຸກຄົນ ຕ້ອງຂີ່ເຮືອແນ່ເນາະ. ມື້ນີ້ບ່າວເພັດຊິພາທຸກຄົນໄປເຫັນບັນຍາກາດຕອນແລງທຳມະຊາດບ້ານເຮົາທຸກຄົນເອີຍ. ອັນນີ້ຄືວ່າທີມເຮົາເນາະ ທີມງານເຮົາເນາະ ທີມງານບ່າວເພັດ ສາວສຸກ ຄົນໂສດຄົນສວຍທຸກຄົນ. ອັນນີ້ຄືວ່າບ່າວນ້ອຍ ນ້ອງທອງເພັດເອງເນາະ ເພິ່ນກໍໄປນຳໄດ໋ ເພິ່ນກໍບໍ່ໄດ້ເຮັດຢູທູບ ແຕ່ວ່າເພິ່ນກໍຢາກໄປນຳພວກເຮົາທຸກຄົນ. ເອົາ ໄປເບິ່ງນຳກັນເລີຍ. ເອົາ ທຸກຄົນ ຕອນນີ້ທີມງານເຮົາກຳລັງຂີ່ເຮືອນຳກັນເດີເນາະ. ອັນນີ້ຄືວ່າທຳມະຊາດນ້ຳເຊລະນອງ ຢູ່ເມືອງນອງ ແຂວງສະຫວັນນະເຂດໃດ໋ ເຂດຊົນນະບົດ. ເບິ່ງນີ້ ມ່ວນຫຼາຍ ທຳມະຊາດຕອນແລງບ້ານເຮົາ. ໂອ້ ສຸດຍອດຫຼາຍ ມື້ນີ້ມີໂອກາດທີ່ໄປຫາຜັກເກັບຜັກກັບທີມງານເຮົາ. ໂອ້ຍ ສຸດຍອດຫຼາຍ. ທຸກຄົນເອີ້ນວ່າຈັກຜັກອີ່ຫຍັງທຸກຄົນ ແຕ່ກະທຸກເອີ້ນວ່າຜັກຮະລວຍ ທຸກກໍບໍ່ຮູ້ຄືກັນແຫຼະ. ເອົາ ທຸກຄົນ ເອົານຳກັນເດີ. ເບິ່ງ ທີມງານເຮົາເອົາຜັກທຸກຄົນ. ບ່າວເພັດກໍບໍ່ຮູ້ພາສາລາວ ແຕ່ພາສາຊົນເຜົ່າມັງກອງ ຊົນເຜົ່າບຣູເຮົາເອີ້ນວ່າຜັກສະລວຍ ບັດສະລວຍເນາະທຸກຄົນເນາະ. ມື້ນີ້ໄດ້ເກັບຜັກຢູ່ແຄມເຊລະນອງ ເຂດຊົນນະບົດທຸກຄົນ. ເອົາທຸກຄົນ ຕອນນີ້ທີມງານເຮົາກຳລັງເກັບຜັກເນາະ ພາສາບຣູເອີ້ນວ່າຜັກສະລວຍເດີ ບັດສະລວຍເນາະ. ອັນນີ້ຄືວ່າຢູ່ເຂດຊົນນະບົດເນາະ ຊົນເຜົ່າມອງກອງທຸກຄົນ ເມືອງນອງ. ໂອ້ຍ ທຳມາຫາກິນນີ້ມັນບໍ່ໄດ້ງ່າຍເດ້ທຸກຄົນ. ຄັນເອົາບໍ່ດີກໍຕົກນ້ຳໄດ໋ ສາວສຸກເອີຍ. ເອົາດີໆເນາະ ຕົກແລະລອຍນ້ຳເລີຍ. ໂອ້ ລອຍນ້ຳກໍເກັ່ງເນາະ. ເບິ່ງ ຖືກະຕ່າບັກໃຫຍ່ໆທຸກຄົນ. ປາ ບັກນ້ອຍ ອານ້ອຍ ບ່າວນ້ອຍ ບ່າວນ້ອຍ ເກັບຫຼາຍໆເດີ ຜັກເດີ. ໂອ້ ດຶງເລີຍເນາະ. ແມ່ນ. ປາ ທຸກຄົນ ສາວສຸກເກັ່ງຫຼາຍ ເອົາຜັກນີ້ ຈັກແມ່ນຜັກຫຍັງແດ່ ເອົາໄປເອົາມາກໍດຶງເບິດເລີຍ ເຫັນຜັກໃດກໍເອົາຜັກນັ້ນທຸກຄົນ. ໂອ້ ເອົາຫຼາຍໆໂລດ ເພື່ອຊິຕົ້ມກິນມື້ແລງນີ້. ເບິ່ງນີ້ ບັນຍາກາດຕອນແລງທຸກຄົນ ຢູ່ແຄມນ້ຳເຊລະນອງ. ປາ ທຳມາຫາກິນຕາມທຳມະຊາດ. ມື້ນີ້ບັນຍາກາດດີ ບ່າວເພັດຫາກັບໄປຄັ້ງແລກເດ້ ກັບທີມງານເຮົາ ສາວສຸກເນາະ ແລະ ບ່າວນ້ອຍ. ນີ້ໆໆ ຢູ່ນີ້ກໍມີ ນີ້ໆ ນີ້ໆ ຢູ່ນີ້ ຢູ່ນີ້ ຜັກສະລວຍເດີ ພາສາບຣູເອີ້ນວ່າບັດສະລວຍທຸກຄົນ. ພາສາລາວ ບ່າວເພັດກໍບໍ່ຮູ້ຄືກັນ. ກິນແຊບເດ້. ແຕ່ວ່າເຮົາກິນກໍແຊບໄດ໋ທຸກຄົນ ຜັກໂຕນີ້ເນາະ. ໃບມັນແຫຼມໆນີ້ ຍາວໆນີ້ ຈັກຜັກຫຍັງ. ໂອ້ຍ ເອົາ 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 ນີ້ ຢູ່ນີ້ກໍມີນີ້ ເບິ່ງ ນີ້ມາເອົາຢູ່ນີ້ ແຕ່ມີບໍ່ຫຼາຍດອກ. ເອົາທຸກຄົນ ຕອນນີ້ທີມງານເຮົາກຳລັງເກັບຜັກນ້ຳແດ່ ແລະ ຜັກສະລອຍແດ່ເນາະ. ຜັກສະລອຍບໍ່ຮູ້ແຫຼະ ພາສາອື່ນ ພາສາລາວ ລາວເທິງເອີ້ນກໍຜັກສະລວຍທຸກຄົນ. ນີ້ເຮົາເອີ້ນຜັກສະລວຍ ເຫັນໃບແຫຼມໆນີ້ ອ່ອນໆນີ້ທຸກຄົນ ສີແດງໆນີ້ ນີ້ແຫຼະ. ນີ້ໆ ເຫັນບໍ່? ເບິ່ງຜັກນ້ຳ ໂອ້ຍ ສາວສຸກເກັ່ງຫຼາຍ ຫາຜັກນີ້ ສຸດຍອດ ສຸດຍອດ ສຸດຍອດ. ເອົາຫຼາຍໆເດີ. ນີ້ ຢູ່ນີ້ກໍມີຜັກນ້ຳ. ໂອ້ຍ ສຸດຍອດຫຼາຍ. ນີ້ເບິ່ງຢູ່ນີ້ອີກ ບ່ອນນີ້ ບ່ອນນີ້ກໍມີນີ້ ເບິ່ງ ຜັກນ້ຳກັບຜັກສະລວຍທຸກຄົນ. ພາສາບຣູ ລາວເທິງ ຊົນເຜົ່າມອງກອງ. ບ່າວເພັດກໍບໍ່ຄ່ອຍເກັ່ງເວົ້າພາສາລາວ ເວົ້າພາສາລາວເທິງແດ່ ພາສາລາວລຸ່ມແດ່ທຸກຄົນ. ເອົາ ທຸກຄົນເອີຍ ບ່າວເພັດກຳລັງເດີນທາງກັບບ້ານໄດ໋. ທີມງານເຮົາໄປໄວແທ້ທຸກຄົນ. ບ່າວເພັດດຳລົງຊີວິດມື້ນີ້ເປັນຈັ່ງໃດ ກະ FC ໄດ້ເຫັນແລ້ວ ຖ້າໃຜຮັບຊົມຮັບຟັງຄລິບນີ້ເນາະ ແຕ່ຕົ້ນຈົນຈົບ. ອັນນີ້ຄືວ່າເສັ້ນທາງບ່າວເພັດເດີນທາງກຳລັງກັບບ້ານ ຫິວເຂົ້າຫິວນ້ຳແລ້ວເນາະ. ໂອ້ຍ ມື້ນີ້ມີຄວາມສຸກຫຼາຍທີ່ໄປມາຫາກິນກັບທີມງານເຮົາ ສາວສຸກ ແລະ ບ່າວນ້ອຍ. ອັນນີ້ຄືວ່ານ້ຳເຊລະນອງທຸກຄົນ ແຄມນ້ຳເຊລະນອງນີ້ ເສັ້ນທາງເບິ່ງມັນຍາກເດ້. ເປັນຈັ່ງໃດກໍຢູ່ນີ້ແຫຼະ ວິຖີບ່າວເພັດທຳມາຫາກິນ ດຳລົງຊີວິດເນາະ ຢູ່ເຂດຊົນນະບົດ. ນີ້ແຫຼະເສັ້ນທາງບ່າວເພັດເດີນທາງທຳມາຫາກິນ ດຳລົງຊີວິດໄປເກັບຜັກເນາະ ກັບທີມງານເຮົາ. ໂອ້ຍ ທີມງານເຮົາ ສາວສຸກກັບບ່າວນ້ອຍ ໄປໄກ ໄປໄວແທ້ ບໍ່ຖ້າເລີຍ. ບ່າວເພັດກຳລັງຖ່າຍຄລິບນີ້ທຸກຄົນ. ປາໂທ້ ເສັ້ນທາງນີ້ ເສັ້ນທາງກໍຄືວ່າມີແຕ່ຕະພັງຫີນທຸກຄົນ ມີແຕ່ຕະພັງຫີນເນາະ. ໂອ້ຍ ທຸກຄົນເອີຍ ເຫັນບໍ່? ຍາກຫຼາຍ ເສັ້ນທາງບ່າວເພັດເດີນທາງໄປເກັບຜັກດອກ ໄປເກັບຜັກດອກເນາະ ໄປເກັບຜັກ. ໂອ້ ເບິ່ງເສັ້ນທາງນີ້ ເບິ່ງທຸກຄົນ ປາ ເສັ້ນທາງມີແຕ່ຕະພັງຫີນເດ້ທຸກຄົນ. ນີ້ເຫັນບໍ່? ຍາກ ຍາກ ເສັ້ນທາງນີ້ເນາະ. ໂອ້ ຊີວິດເຮົາດຳລົງຊີວິດ ຍ່າງໄປຍ່າງມານີ້ ຂີ່ລົດບໍ່ໄດ້ໃດ໋ ມີແຕ່ຍ່າງໄດ້ທຸກຄົນ. ອັນນີ້ຄືວ່ານ້ຳເຊລະນອງເນາະ ຢູ່ເຂດຊົນນະບົດເນາະ. ເບິ່ງເສັ້ນທາງນີ້ ໂອ້ຍ ທຸກຄົນເອີຍ ມີແຕ່ຕະພັງຫີນຢູ່ນີ້. ວ້າວ ເບິ່ງ ເບິ່ງ ເອົາ ຈັ່ງໃດກໍຄລິບນີ້ ບ່າວເພັດກໍຊິປິດກ່ອນທຸກຄົນ. ຢ່າລືມ ຄລິບນີ້ບ່າວເພັດກໍຊິປິດກ່ອນທຸກຄົນ. ເປັນຈັ່ງໃດກໍໄປເບິ່ງນຳກັນຢູ່ເຮືອນນັ້ນແຫຼະ. ເຮົາກໍກຳລັງຕົ້ມຜັກ ກິນຜັກເນາະ. ເອົາ ທຸກຄົນ ຕອນນີ້ບ່າວເພັດກໍຮອດເຮືອນຊານບ້ານຊ່ອງຕົວເອງແລ້ວ. ເບິ່ງບ່າວເພັດຈັກໜ້ອຍກໍຊິຕົ້ມຜັກເນາະ ຜັກທີ່ບ່າວເພັດໄປຫາກັບທີມງານເຮົາສາມຄົນເນາະ. ບ່າວເພັດກໍຫາກໍມາຮອດທຸກຄົນ. ດຽວບ່າວເພັດກໍຊິຂຶ້ນເບິ່ງເນາະ. ບ່າວເພັດຈັກໜ້ອຍກໍຊິຕົ້ມຜັກເລີຍທຸກຄົນ. ນີ້ຄືຂັ້ນໄດເຮືອນບ່າວເພັດ ຊານບ່າວເພັດເອງເນາະ. ນີ້ແຫຼະຂັ້ນໄດເຮືອນບ່າວເພັດນ້ອຍໆ ທຸກຄົນເບິ່ງ. ບ່າວເພັດຊິພາທຸກຄົນຂຶ້ນເບິ່ງຄວາມທຸກຄວາມຍາກນີ້ເນາະ. ນີ້ກໍຈະເປັນຜັກທຸກຄົນ ພາສາຊົນເຜົ່າມົ້ງກອງເອີ້ນວ່າພາສາບຣູເນາະ ບັດສະລວຍທຸກຄົນ ຜັກສະລອຍ ແລ້ວກະມີຜັກໜາມແດ່ໄດ໋. ນີ້ ອັນນີ້ຂ້ອຍຮູ້ພາສາລາວ ອັນນີ້ຂ້ອຍບໍ່ຮູ້ເນາະ. ອັນນີ້ຄືວ່າຜັກໜາມທຸກຄົນ. ດຽວບ່າວເພັດກໍຊິຕົ້ມ ນີ້ບ່າວເພັດຣີວິວເຮືອນຕົວເອງກ່ອນເນາະ. ເບິ່ງ ເຮືອນເຮົາກໍຂາດໝົດແລ້ວ ຫັກໝົດແລ້ວທຸກຄົນ. ເບິ່ງນີ້ ມຸງຫຍ້າເຮືອນເຮົາກໍຫັກໝົດແລ້ວ. ໂອ້ ເປື່ອຍໝົດແລ້ວ ບໍ່ມີເງິນຊື້ເດ້ທຸກຄົນ. ບ່າວເພັດກໍທຸກຍາກຫຼາຍ. ປາ ນີ້ແຫຼະຊີວິດບ່າວເພັດເນາະ ຊິເອົາຫຍັງໄປສູ້ເຂົາໄດ້. ແຕ່ບໍ່ເປັນຫຍັງ ບ່າວເພັດກໍມີໃຈສູ້ຢູ່ເນາະ. ຝາກເຖິງຜູ້ໃຈບຸນເນາະ ເປັນກຳລັງໃຈໃຫ້ແດ່ບ່າວເພັດເນາະ. ນີ້ ບ່າວເພັດກໍຊິຕົ້ມຜັກຈັກໜ້ອຍ. ເອົາ ປະມານນີ້ກ່ອນທຸກຄົນ. ບ່າວເພັດຕົ້ມຜັກ ຕົ້ມຜັກກ່ອນທຸກຄົນ. ເອົາ ທຸກຄົນ ໃຜໄດ້ເຫັນຄລິບນີ້ແລ້ວ ບ່າວເພັດຂໍກຳລັງໃຈໃຫ້ແດ່. ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມເນາະ. ບ່າວເພັດເຮັດຄລິບຕອນຕໍ່ໄປທຸກຄົນ. ຄລິບນີ້ກະປະມານນີ້ແຫຼະ. ຂອບໃຈທີ່ເບິ່ງຄລິບບ່າວເພັດແຕ່ຕົ້ນຈົນຈົບ. ຢ່າລືມຄລິບຕອນຕໍ່ໄປ. ບາຍບາຍ ເຈີກັນຄລິບໜ້າເດີ ພົບກັນເນາະ.